ເຮົາໄດ້ຂ່າວມາຈາກ FC ເຮົາເອງ ທີ່ວ່າສະມາຊິກຄົນໃນຄອບຄົວເພິ່ນຖືກສົ່ງເມືອຍັງເມືອງລາວເນາະ. ເພິ່ນກໍມາເລົ່າໃຫ້ຟັງວ່າເຫດການໃນຊ່ວງຕອນທີ່ເພິ່ນຢູ່ໃນສູນກັກຕົວນັ້ນ ວ່າມັນເກີດຫຍັງຂຶ້ນເນາະ. Hello Hello ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ຫຼັງຈາກຄຣິສມາສມາ ອາກາດກໍເລີ່ມສີໜາວໆເນາະ. ມື້ນີ້ກໍອາກາດ 41 ດີກຣີ. ໂອ້ ວ້າວ ສຳລັບຄົນເທັກຊັສໜາວພີ່ນ້ອງ. ແມ່ນໆ ເພາະວ່າໃນຕອນຊ່ວງຄຣິສມາສອາກາດ 80 ຫາ 82 ຮ້ອນເນາະ. ຮ້ອນໆ ແຕ່ວ່າມື້ນີ້ນະ ອາກາດໜາວ. ແມ່ນ ກໍເລີຍເຮັດໃຫ້ຄົນຫຼົບໃຕ້ຫຼົບເໜືອ ນຳອາກາດບໍ່ທັນ ເພາະວ່າມື້ຮ້ອນມື້ໜາວເນາະ ບາງຄົນກໍບໍ່ສະບາຍເນາະ. ກະເທກແຄໂຕເອງເນາະພີ່ນ້ອງເນາະ ຮັກສາສຸຂະພາບ ເພາະວ່າອາກາດມັນປ່ຽນແປງ ຊ່ວງນີ້ຮ້ອນໆໜາວໆ ຈັກໜ່ອຍກໍຝົນຕົກຈັ່ງນັ້ນ. ແຕ່ວ່າມື້ນີ້ເຮົາກໍມີຂ່າວມາເລົ່າໃຫ້ທຸກຄົນໄດ້ຟັງ. ຂ່າວນີ້ກໍແມ່ນຂ່າວ ເຮົາໄດ້ຂ່າວມາຈາກ FC ເຮົາເອງ ທີ່ວ່າສະມາຊິກຄົນໃນຄອບຄົວເພິ່ນຖືກສົ່ງເມືອຍັງເມືອງລາວເນາະ. ເພິ່ນກໍມາເລົ່າໃຫ້ຟັງວ່າເຫດການໃນຊ່ວງຕອນທີ່ເພິ່ນຢູ່ໃນສູນກັກຕົວນັ້ນ ວ່າມັນເກີດຫຍັງຂຶ້ນເນາະ ເພາະວ່າຄົນຮອດແຕ່ເຄື່ອງບໍ່ຮອດ. ເປັນຫຍັງເນາະ ເຮົາກໍຊິມາເລົ່າສູ່ກັນຟັງວ່າເປັນຫຍັງມີແຕ່ເຄື່ອງຮອດ ໂອ້ຍ ເຄື່ອງສ່ວນໜຶ່ງ ແຕ່ວ່າຄົນຮອດຫັ້ນ 100% ຄົນຮອດແຕ່ເຄື່ອງບໍ່ຮອດ. ແມ່ນ. ອ້າຍອຸ່ນເລົ່າເບິ່ງດູ. ໂອ້ ມື້ຄືນນີ້ເພິ່ນກະ ສະມາຊິກເພິ່ນກະໂທມາຫາເຮົາເນາະ. ແມ່ນ. ກໍຂອບໃຈເນາະ ທີ່ເພິ່ນມາເລົ່າເລື່ອງເຫດການເກີດຂຶ້ນຢູ່ໃນ ອັນນ່າ detention center ຢູ່ນິວຢອກ ແລ້ວກະມີຄົນລາວສອງຄົນຢູ່ໃນນິວຢອກ ແລ້ວກະເພິ່ນຖືກສົ່ງເມືອລາວເນາະ. ແມ່ນໆໆ. ເພິ່ນກໍ ຖ້ຽວບິນຂອງເພິ່ນກໍອອກຈາກນິວຢອກ ແລ້ວກໍມາແວ່ເທັກຊັສ ລຸຍຊີອານາບໍ ແອລພາໂຊ ແລ້ວກໍກັບຂຶ້ນໄປແມຣີແລນ ແລ້ວກໍອອກໄປຫາເຊົາອີສເອເຊຍ ແລ້ວກໍເຖິງ ອັນນ່າ ປະເທດລາວເຮົາ. ແມ່ນ ຫຼັງຈາກທີ່ເພິ່ນໄປຮອດບ້ານເຮົາແລ້ວເນາະ ຖືວ່າເພິ່ນເມືອໃນຈຳນວນຄົນທີ່ເມືອລາວນັ້ນແມ່ນຈຳນວນ 64 ຄົນເນາະ. ແມ່ນ ລ່າສຸດ ລ່າສຸດ ຮອບລ່າສຸດນີ້ ຫຼັງຈາກເພິ່ນເມືອຮອດບ້ານແລ້ວ ໝູ່ທຸກຄົນຫັ້ນໄດ້ເຄື່ອງຄົບ ແຕ່ວ່າເພິ່ນຫັ້ນແມ່ນບໍ່ໄດ້ເຄື່ອງເລີຍ. ສິ່ງທີ່ເພິ່ນໄດ້ແມ່ນມີແຕ່ຢາກິນເນາະ ໄດ້ແຕ່ຢາກິນ ແລ້ວກໍມີຄົນລາວອີກຄົນໜຶ່ງທີ່ເດີນທາງເມືອນຳເພິ່ນນັ້ນ ເປັນຄົນລາວທີ່ອອກຈາກ ພັກສ່ວນ ອັນນັ້ນ ສູນພັກ ແມ່ນ ສູນກັກຕົວຂອງເຈົ້າໜ້າທີ່ໄອສ໌ທີ່ອອກຈາກນິວຢອກ. ມີແຕ່ສອງຄົນທີ່ອອກຈາກນິວຢອກນັ້ນ ແມ່ນບໍ່ໄດ້ເຄື່ອງໃຊ້ສ່ວນຕົວ ປະເພດເຄື່ອງນຸ່ງ ເງິນ ຫຼືວ່າຂອງໃຊ້ທີ່ຈຳເປັນເນາະ. ສິ່ງທີ່ເພິ່ນໄດ້ຮັບກໍມີແຕ່ວ່າໄດ້ແຕ່ຢາກິນເທົ່ານັ້ນ. ອັນນີ້ກໍເປັນອີກເລື່ອງລາວໜຶ່ງ ເຮົາກໍຂອບໃຈນຳ FC ຜູ້ເພິ່ນທີ່ມາເລົ່າໃຫ້ເຮົາຟັງ ແລະ ເພື່ອຈະໃຫ້ເຮົາໄດ້ມາເລົ່າຕໍ່ໃຫ້ບັນດາພີ່ນ້ອງລາວເຮົາເນາະ ໃຫ້ຮັບຮູ້ວ່າ ຖ້າຫາກວ່າສະມາຊິກພາຍໃນຄອບຄົວເຮົາ ບໍ່ວ່າຈະເປັນໝູ່ຄູ່ ຍາດຕິພີ່ນ້ອງ ຫຼືວ່າຄົນທີ່ເຮົາຮູ້ຈັກ ອັນນີ້ແມ່ນເຮົາຕ້ອງບອກໃຫ້ກັນຮູ້ໄວ້ ເພື່ອຫຍັງ? ເພື່ອວ່າເຮົາຈະໄດ້ປ້ອງກັນວ່າ ເຮົາຄວນເອົາສິ່ງຂອງອັນໃດຕິດຕົວເຮົາໄປນຳແດ່ ກ່ອນທີ່ຈະຖືກເຈົ້າໜ້າທີ່ໄອສ໌ຈັບຕົວ ຫຼືວ່າເຈົ້າໜ້າທີ່ໄອສ໌ຈັບຕົວເຮົາໄປແລ້ວ ຢູ່ໃນຊ່ວງລໍຖ້າທີ່ຈະສົ່ງໄປຍັງປະເທດລາວນັ້ນເນາະ ບາງຄັ້ງເຂົາກະອະນຸຍາດໃຫ້ເຮົາ ໃຫ້ບອກໃຫ້ຄົນໃນຄອບຄົວນັ້ນເອົາສິ່ງຂອງຈຳເປັນທີ່ເຮົາຕ້ອງການທີ່ຈະຖືຕິດໂຕເມືອຍັງປະເທດລາວນັ້ນ ເຮົາອາດຈະມີໂອກາດໄດ້ບອກຄອບຄົວວ່າສິ່ງທີ່ເຮົາຕ້ອງການມີຫຍັງແດ່ ປະເພດເສື້ອຜ້າ ເຄື່ອງນຸ່ງ ຂອງໃຊ້ຈຳເປັນເນາະ ບໍ່ວ່າຈະເປັນເງິນບໍ. ບັດນີ້ ກໍລະນີຂອງແຕ່ລະຄົນນັ້ນກໍບໍ່ຄືກັນ. ຍົກຕົວຢ່າງຄືກໍລະນີນີ້ ທີ່ເພິ່ນມີເຄື່ອງໃຊ້ຂອງສອຍທີ່ຈຳເປັນ ທີ່ເພິ່ນຕັ້ງໃຈວ່າເພິ່ນຈະເອົາຕິດໂຕເມືອຍັງປະເທດລາວ, ແຕ່ຄວາມຈິງນັ້ນ ເວລາເພິ່ນໄປເຖິງປະເທດລາວແລ້ວ ເຄື່ອງໃຊ້ທີ່ເພິ່ນຕ້ອງການເອົາເມືອນັ້ນພັດໄປບໍ່ຮອດ ແລ້ວບໍ່ຮູ້ວ່າສິ່ງຂອງເຫຼົ່ານັ້ນມັນໄປຕົກເຮ່ຍເສຍຫາຍຢູ່ບ່ອນໃດ. ເທົ່າທີ່ເພິ່ນເລົ່າມາ ເພິ່ນພຽງແຕ່ຮູ້ວ່າເວລາເພິ່ນອອກຈາກນິວຢອກ ອັນນັ້ນແມ່ນເພິ່ນບໍ່ເຫັນ ບໍ່ໄດ້ເຄື່ອງເພິ່ນນັບຕັ້ງແຕ່ຕອນນັ້ນ. ຢາກໍບໍ່ໄດ້ນະ ຢາ ແມ່ນ ຢາກໍບໍ່ໄດ້ ເປັນເຄື່ອງ ບໍ່ໄດ້ ຈັກສິ່ງຈັກຢ່າງເລີຍ ມີແຕ່ໄດ້ແຕ່ເຄື່ອງນຸ່ງທີ່ເຂົາເຈົ້ານຸ່ງໃຫ້. ແມ່ນ ໄດ້ແຕ່ເຄື່ອງຄາຄີງ ເກີບກໍບໍ່ໄດ້. ບໍ່ໄດ້ ເຂົາເຈົ້າກໍໃສ່ກະປະຫຼັກມື ໃສ່ກະຫຼັກແຂນກັບຂາ. ແມ່ນ ແມ່ນ. ເຄື່ອງກໍນຸ່ງເຂົາເຈົ້າແບບນຸ່ງເຄື່ອງພວກອັນນ່າ ຄ້າຍໆຄືເຄື່ອງນັກໂທດ ນັກໂທດ. ແລ້ວເຂົາເຈົ້າກໍສົ່ງຂຶ້ນຍົນ. ແມ່ນເນາະ ເພາະວ່າປະສົບການຂອງແຕ່ລະຄົນທີ່ໄປຜ່ານແຕ່ລະລັດບໍ່ຄືກັນ ເນື່ອງຈາກວ່າອັນນີ້ເຮົາມາເລົ່າກໍພໍພຽງແຕ່ເປັນສ່ວນໜຶ່ງ ແມ່ນ ຂອງຄົນທີ່ເພິ່ນຖືກສົ່ງເມືອ ແລະກໍຍັງອີກຫຼາຍໆຄົນທີ່ບໍ່ໄດ້ອອກມາເລົ່າວ່າເຫດການທີ່ເຂົາເຈົ້າພົບພໍ້ນັ້ນເປັນແນວໃດ. ອີກຢ່າງໜຶ່ງ ຕອນຢູ່ໃນໝ່ອງອັນນ່າ ໝ່ອງ detention center ອາຫານເພິ່ນກໍມີໃຫ້ກິນ ແຕ່ວ່າມັນບໍ່ເປັນຕາກິນອາຫານຢູ່ໃນຄຸກເນາະ. ແມ່ນໆ. ເປັນແບບແຊນວິດ ແບບຄືວ່າລະ ຄົນລາວ ອາຫານເບົາ ອາຫານເບົາ ແບບເຮົາກໍກິນບໍ່ອີ່ມ ແຕ່ເພິ່ນມີໝ່ອງຂາຍໃຫ້ ເຮົາຊື້ເພີ່ມໄດ້. ເພາະສະນັ້ນລາວໂທບອກຄອບຄົວລາວວ່າຝາກເງິນມາໃຫ້ລາວ. ແມ່ນ. ຝາກ ລາວກໍຕ້ອງໄດ້ຊື້ກິນເພີ່ມ. ອັນນີ້ເຮົາກໍເຄສທີສອງເນາະ ວ່າເຮົາຕ້ອງໄດ້ຊື້ອາຫານກິນຕອນທີ່ເຮົາຢູ່ໃນ ອັນ ຢູ່ສູນກັກຕົວ ສູນກັກຕົວເນາະ. ແມ່ນ. ອັນນີ້ເຮົາກໍມີແຕ່ເອົາເງິນໄປພໍຊື້ຢູ່ຊື້ກິນ. ແມ່ນ ອັນນີ້ແມ່ນເພິ່ນເຂົ້າໃຈວ່າເນາະ ຫຼັງຈາກທີ່ເພິ່ນຖືກກັກຕົວຢູ່ທີ່ສູນກັກຕົວກັບເຈົ້າໜ້າທີ່ໄອສ໌ ສະຖານທີ່ເພິ່ນຖືກກັກຂັງນັ້ນ ມັນມີບ່ອນໃຫ້ຄົນສາມາດຊື້ອາຫານໄດ້ເນາະ ນອກຈາກວ່າຈະກິນອາຫານຂອງທີ່ເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າເສີບໃຫ້ເຮົາ ຫຼືວ່າເຂົາເຈົ້າໃຫ້ເຮົາກິນນັ້ນເນາະ ມັນກໍຈະເປັນອາຫານເບົາ ເພາະວ່າຄ້າຍໆວ່າອາຫານມັນເປັນອາຫານລວມແບບຄືຂອງນັກໂທດກິນ ແມ່ນ ກິນພໍຢູ່ໄດ້ເນາະ. ແມ່ນໆ. ແຕ່ຖ້າຫາກວ່າເຮົາຢາກກິນທີ່ແບບວ່າສິ່ງທີ່ເຮົາສາມາດກິນໄດ້ ແມ່ນເຂົາເຈົ້າກໍມີບ່ອນຂາຍ ແລ້ວຫຼັງຈາກນັ້ນລູກເພິ່ນກໍໂອນເງິນໃສ່ບັດໃຫ້ເນາະ ໃສ່ບັດໃຫ້ ແລ້ວກໍໄປຊື້ ແລ້ວຫຼັງຈາກນັ້ນເພິ່ນຮູ້ວ່າມື້ເພິ່ນຈະຂຶ້ນຍົນເນາະ ເພິ່ນກໍບອກລູກເພິ່ນວ່າໂອນເງິນເຂົ້າໃນບັດໃຫ້ແດ່ເນາະ ເພື່ອວ່າເພິ່ນຈະຖອນເປັນເງິນສົດ. ແມ່ນ. ຫຼັງຈາກເພິ່ນຮູ້ວ່າມື້ເພິ່ນຈະເດີນທາງແນ່ນອນ ເພິ່ນກໍເລີຍໄປແຄດເອົາເງິນສົດ ຫຼືວ່າຖອນເປັນເງິນສົດອອກມາເປັນຈຳນວນ 1,000 ໂດລາເນາະ. ແລ້ວຜູ້ທີ່ໄປນຳຄືກັນ ຜູ້ນັ້ນນະ ມີລະຫວ່າງ 700 ນີ້ລະ ຜູ້ນັ້ນມີ 700 ຜູ້ທີ່ເດີນທາງຮ່ວມກັບເພິ່ນເນາະ ຜູ້ນັ້ນມີ 700 ແລ້ວສອງຄົນເພິ່ນນັ້ນ ພອດສຸດທ້າຍທີ່ອອກແມ່ນອອກຈາກນິວຢອກ. ຫຼັງຈາກໄປຮອດລາວແລ້ວ ສອງຄົນເພິ່ນກໍລົມກັນວ່າ ໂອ້ ເງິນບໍ່ໄດ້ ຜູ້ທີ່ເດີນທາງໄປນຳຫັ້ນກໍບໍ່ໄດ້ເນາະ. ແມ່ນ. ອັນນີ້ເຮົາຢາກມາເລົ່າໃຫ້ທຸກຄົນໄດ້ຟັງວ່າ ຫຼາຍໆຄັ້ງທີ່ເຮົາເຮັດຄລິບອອກມາ ເພື່ອເຮົາຈະມາບອກໃຫ້ທຸກຄົນໄດ້ຕຽມຕົວເນາະ ເນື່ອງຈາກວ່າເຮົາບໍ່ຄວນເນາະ ບໍ່ຄວນເອົາຂອງມີຄ່າ ຫຼືວ່າຖືເງິນເປັນຈຳນວນຫຼາຍຕິດໂຕ. ບັດນີ້ເຮົາ ຄືກໍລະນີເຮົາເຫັນເນາະ ເພິ່ນຖືໄປ 1,000 ອີກຜູ້ໜຶ່ງຫັ້ນຖືໄປ 700 ສອງຄົນນີ້ບໍ່ໄດ້ເລີຍ ແຕ່ວ່າຄົນອື່ນຫັ້ນໄດ້ເນາະ. ເພາະວ່າແຕ່ລະບ່ອນ ແຕ່ລະບ່ອນມັນບໍ່ຄືກັນ. ອັນນີ້ແມ່ນເຮົາຢາກມາເຕືອນວ່າ ເພື່ອຫຼີກລ່ຽງຄວາມເສຍຫາຍທີ່ມັນຈະເກີດຂຶ້ນກັບເຮົາ ເວລາເຮົາໄປຮອດປະເທດລາວນີ້ ເຮົາຄວນຖືເງິນໄປພໍແຕ່ຕິດໂຕໄປ 100 ດຽວກໍພໍລະ. ເຖິງແມ່ນວ່າເງິນເຮົາຈະໄປຮອດກັບເຮົາ ພ້ອມເຮົາກໍດີ ບໍ່ພ້ອມກໍດີ ເຮົາຊິບໍ່ເສຍໃຈວ່າເງິນ 100 ເຮົາໂຊຖິ້ມ ຄັນບໍ່ໄດ້ລະເຮົາກໍຖິ້ມ ຄັນໄດ້ກໍຖືວ່າໂຊກດີ. ເພາະວ່າຫຍັງ? ເພາະວ່າເງິນ 100 ນັ້ນ ເວລາເຮົາໄປຮອດຢູ່ເມືອງລາວເນາະ ເວລາເຮົາຢູ່ໃນສູນຕ້ອນຮັບຊົ່ວຄາວຢູ່ທາງປະເທດລາວນັ້ນນະ ເຮົາບໍ່ໄດ້ໃຊ້ເງິນ. ຕອນຂຶ້ນເພິ່ນນັ່ງຍົນໄປແຕ່ເມກາໄປຫາລາວ ເພິ່ນກໍບໍ່ໄດ້ກິນຢາເດ້ ເພິ່ນເປັນເບົາຫວານບໍ ຄວາມດັນ ຢາປະຈຳໂຕຂອງຜູ້ເຖົ້າເນາະ. ແມ່ນ. ໂລກປະຈຳໂຕຂອງເພິ່ນ ເພິ່ນກໍບໍ່ໄດ້ກິນ ເພິ່ນວ່າເກືອບເອົາຊີວິດບໍ່ລອດ. ແມ່ນ. ຫຼັງຈາກໄປຮອດລາວແລ້ວ ລະຫວ່າງ 2-3 ມື້ຈຶ່ງຄ່ອຍໄດ້ຢາ ໄດ້ຢາກໍໄດ້ຢາໄດ້ສ່ວນໜຶ່ງ ແມ່ນ ບໍ່ໄດ້ເຕັມ 100 ເລີຍ. ແມ່ນໆ. ກໍບໍ່ຮູ້ວ່າຢາຫັ້ນຫາຍໄປໃສ ເຮົາກໍບໍ່ຮູ້ ແລ້ວກໍເງິນ ເສື້ອຜ້າ ບໍ່ໄດ້ເລີຍ ບໍ່ໄດ້ທຸກສິ່ງທຸກຢ່າງ ໄດ້ແຕ່ຢາ ໄດ້ແຕ່ຢາກັບເຄື່ອງຄາຄີງ. ອັນນີ້ແມ່ນກໍລະນີຕົວຢ່າງທີ່ເຮົາເອົາມາເຕືອນທຸກໆຄົນເນາະ ໃຫ້ມີສະຕິນຳກັນ ເຮົາບໍ່ຟ້າວໃຈຮ້ອນວ່າ ໂອ້ ເອົາເງິນເມືອລະເຮົາຢ້ານວ່າເຮົາຊິໄປເປັນພາລະກັບພີ່ນ້ອງຢູ່ເມືອງລາວ. ອັນນີ້ແມ່ນເຮົາບໍ່ຟ້າວຄິດເທື່ອ ຄິດແຕ່ວ່າເຮົານີ້ຊິເອົາໂຕລອດປອດໄພ ເວລາໄປຮອດເມືອງລາວແລ້ວລຽບຮ້ອຍ ເຮົາຈຶ່ງໂທມາຫາຄົນໃນຄອບຄົວ ເພື່ອຈະຝາກເງິນໃຫ້ເຮົາເມືອຕາມພາຍຫຼັງ. ບາດນີ້ບາງຄົນອາດຈະຖາມວ່າ ອ້າວ ຊັ້ນຄົນທີ່ບໍ່ມີຄອບຄົວ ບໍ່ມີຍາດຕິພີ່ນ້ອງເດ້ ເຮັດຈັ່ງໃດ? ບັດນີ້ກ່ອນເຮົາຊິຖືກຈັບ ເຮົາກໍຕ້ອງບອກໝູ່ບອກຄູ່ເຮົາຢູ່ອາເມລິການີ້ນະ ຜູ້ທີ່ເຮົາສະໜິດໄວ້ໃຈເນາະ ເຮົາຝາກເງິນໄວ້ນຳເຂົາກ່ອນສ່ວນໜຶ່ງ. ຢ່າງໜ້ອຍໝູ່ເຮົາ ຫຼືວ່າຄົນໃນຄອບຄົວ ຫຼືພີ່ນ້ອງເຮົາ ເຂົາກໍຄືຊິບໍ່ເອົາຂອງເຮົາເບິດດອກເນາະ. ເພາະວ່າຫຍັງ? ເພາະວ່າຄົນມັນຕົກທຸກໄດ້ຍາກ. ແມ່ນ. ຢ່າງໜ້ອຍເຮົາກໍຍັງມີຄວາມໄວ້ໃຈພີ່ນ້ອງເຮົາດີກ່ອນທີ່ວ່າເຮົາເດີນໜ້າ ແລ້ວເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນໃນຕໍ່ໜ້າ ໃນລະຫວ່າງທາງທີ່ເຮົາເດີນທາງນັ້ນ ເຮົາບໍ່ຮູ້ເດ້. ບາງເທື່ອເຈົ້າໜ້າທີ່ໄອສ໌ເພິ່ນເອົາໄວ້ບໍ່ ຫຼືວ່າມັນຕົກເຮ່ຍເສຍຫາຍ ເພາະວ່າເວລາເຂົາສົ່ງເຮົາຂຶ້ນຍົນນະ ເນລະເທດເຮົາ ຫຼືວ່າສົ່ງເຮົາກັບບ້ານ ເຂົາເຮັດຄືເຮົາເປັນນັກໂທດ. ເຄື່ອງໃຊ້ຂອງສອຍເຮົານີ້ນະ ອັນນີ້ເຂົາບໍ່ໄດ້ກຳກັບດູແລເບິ່ງແຍງເນາະ ເພາະວ່າເຮົາບໍ່ໄດ້ໄປແບບສ່ວນໂຕ ອັນນີ້ເຮົາໄປແບບລວມ. ເຮົາບໍ່ຮູ້ວ່າເຄື່ອງເຮົາມັນຊິຕິດໄປກັບຄົນ ເພາະວ່າມັນບໍ່ໄດ້ສົ່ງເຮົາ direct ຫຼືວ່າສົ່ງເຮົາໂດຍຕົງໄປຮອດປະເທດລາວ ມັນຜ່ານຫຼາຍໆເມືອງ ຫຼາຍໆລັດ ແລ້ວກະຜ່ານຫຼາຍປະເທດ. ແມ່ນ. ແລ້ວກະມີຄົນຫຼາຍປະເທດທີ່ເດີນທາງຮ່ວມເຮົາອີກເນາະ ບໍ່ວ່າຈະເປັນຄົນຫວຽດນາມບໍ ຫຼືວ່າຂະເໝນບໍ ອັນນີ້ໄປແຖວ Southeast Asia ເຮົາກະບໍ່ຮູ້ວ່າເວລາທີ່ເຂົາເຈົ້າໄປພັກຈອດໃສ່ນ້ຳມັນຍົນບໍ ຫຼືວ່າໄປປ່ຽນຍົນ ອັນນີ້ເຮົາບໍ່ຮູ້ວ່າສິ່ງຂອງທີ່ເຮົາຖືໄປນັ້ນນະ ມັນຊິໄດ້ຄົບຫຼືບໍ່ ມັນອາດຈະຕົກເຮ່ຍເສຍຫາຍໃນລະຫວ່າງທາງ. ອັນນີ້ເພິ່ນກໍມີແຕ່ວ່າເຫັນແຕ່ຄົນອື່ນມີຖົງ ຖົງໃຜຖົງມັນເນາະ ແຕ່ເພິ່ນ ແມ່ນ ສຳລັບສອງຄົນລາວເຮົາມາຈາກນິວຢອກ ບໍ່ມີຖົງ ບໍ່ມີຖົງ. ແມ່ນ. ສຳລັບຜູ້ກ່ຽວເພິ່ນຢູ່ສູນກັກຕົວຢູ່ນິວຢອກ ເພິ່ນຢູ່ໄດ້ແຕ່ 2 ເດືອນເນາະ ເພິ່ນເລີຍບໍ່ໄດ້ຍ້າຍໄປໃສ ໄດ້ຍ້າຍກໍແມ່ນຍ້າຍໄປເທິງລາວ. ໂອ້ ເນາະ ແມ່ນເພິ່ນຖືກເຈົ້າໜ້າທີ່ໄອສ໌ກັກຕົວໄວ້ຢູ່ທີ່ນິວຢອກ ຢູ່ບ່ອນດຽວ ແລ້ວຫຼັງຈາກນັ້ນ ເຂົາເຈົ້າມີລາຍຊື່ວ່າຖືກສົ່ງໄປເມືອງລາວ ເພິ່ນກໍໄດ້ອອກຈາກນິວຢອກ direct ໄປລາວເລີຍ ໂດຍທີ່ບໍ່ໄດ້ໄປຜ່ານ ບໍ່ໄດ້ມາເທັກຊັສ ບໍ່ໄດ້ໄປບ່ອນຫັ້ນບ່ອນນີ້ຄືຄົນອື່ນ. ແມ່ນ ແມ່ນ ບາງຄົນເນາະໄປ ກໍຍັງຍ້າຍໄປຢູ່ເທັກຊັສ ມື້ໜຶ່ງສອງມື້ບໍ ໄປຢູ່ຫັ້ນແຕ່ລະບ່ອນອາທິດໜຶ່ງບໍ. ແມ່ນ. ແຕ່ສຳລັບຜູ້ນີ້ ເພິ່ນຢູ່ນິວຢອກ 2 ເດືອນ. ແມ່ນເນາະ ເພາະສະນັ້ນເພິ່ນກໍເລີຍບອກວ່າເຄື່ອງເພິ່ນອາດຈະຍັງຄ້າງຢູ່ນິວຢອກ ໂດຍທີ່ເຈົ້າໜ້າທີ່ບໍ່ເອົາຂຶ້ນຍົນໃຫ້. ອີກໜຶ່ງ ອັນ ເພິ່ນຕອນຢູ່ໃນນິວຢອກນະ ເຂົາເຈົ້າກໍມານັບເງິນໃຫ້ເບິ່ງເດ້ ມີເທົ່າໃດເທົ່າໃດ. ເພິ່ນວ່າ ຂ້ອຍຊິ ເຂົາເຈົ້າບອກເພິ່ນນະວ່າ ຂ້ອຍຊິຈັດແຈງໄວ້ໃຫ້ນີ້ນະ ເປັນຖົງໄວ້ໃຫ້. ເພິ່ນກໍເຊື່ອແລ້ວເນາະ ແມ່ນ ວ່າເຈົ້າໜ້າທີ່ຊິຈັດແຈງໄວ້ໃຫ້ເພິ່ນ ບັດສຸດທ້າຍກໍບໍ່ມີ. ແມ່ນ ບັດສຸດທ້າຍກໍບໍ່ໄດ້ຫຍັງ. ແຕ່ວ່າກໍຍັງບໍ່ຮູ້ວ່າເຄື່ອງກັບເງິນເນາະ ມັນໄປຕົກເຮ່ຍເສຍຫາຍຢູ່ບ່ອນໃດ ອັນນີ້ບໍ່ຮູ້. ບາງທີເຈົ້າໜ້າທີ່ກໍອາດຈະເອົາຂຶ້ນຍົນໃຫ້ ແຕ່ວ່າຍົນອອກຈາກນິວຢອກ ມັນໄປຜ່ານຫຼາຍເມືອງຫຼາຍປະເທດກວ່າຈະໄປຮອດລາວ. ແມ່ນ ແຕ່ວ່າແປກເນາະ ຜູ້ອື່ນໄດ້ເບິດ ແຕ່ວ່າສອງຄົນຈາກນິວຢອກບໍ່ໄດ້. ບໍ່ໄດ້ ແມ່ນ ອັນນີ້ເຮົາກໍແປກເດ້. ແມ່ນ ສຳລັບເຮົາກໍຄິດແບບວ່າ ມັນບໍ່ໄປໃສດອກ ຄິດວ່າຄ້າງຢູ່ນິວຢອກ. ແມ່ນເນາະ ອັນນີ້ກໍແມ່ນຄຳຖາມຝາກໄວ້ເນາະ. ແມ່ນ ຖ້າຫາກວ່າຜູ້ໃດມີປະສົບການອັນໃດກໍອອກມາເລົ່າສູ່ກັນຟັງ ເພື່ອເຮົາຈະໄດ້ມີຂໍ້ມູນມາເລົ່າຕໍ່ວ່າສິ່ງທີ່ເຮົາຄວນຖືໄປນຳນັ້ນ ເຮົາຄວນເອົາໄປໜ້ອຍຫຼາຍສ່ຳໃດ. ກໍຄືຫຼາຍໆຄົນທີ່ຜ່ານມາ ບາງຄົນກໍຜ່ານເນາະ ກັບໄປຮອດປະເທດລາວກໍໄດ້ເຄື່ອງຄົບ. ກໍຄືຍົກຕົວຢ່າງຄືກໍລະນີນີ້ໄດ້ເຄື່ອງບໍ່ຄົບ ຊ້ຳບໍ່ໜຳເງິນເພິ່ນ 1000 ກໍບໍ່ໄດ້ອີກເນາະ. 1000 ກໍຖືວ່າເປັນຈຳນວນຫຼາຍ. ເພາະສະນັ້ນແຫຼະ ເຮົາຖືໄປໃນຈຳນວນ 100 ກໍພໍ ພໍແຕ່ຕິດຖົງ. ເວລາໄປຮອດເມືອງລາວແລ້ວ ເຮົາຮູ້ສຶກວ່າເຮົາປອດໄພ ໄດ້ພໍ້ພີ່ພໍ້ນ້ອງແລ້ວ ຫຼັງຈາກນັ້ນຈຶ່ງໂທມາໃຫ້ຄອບຄົວຢູ່ທາງສະຫະລັດນີ້ ສົ່ງໄປຕາມຫຼັງກໍຍັງບໍ່ສາຍ. ແມ່ນ ເວລາຕອນຮອດລາວເນາະ ລັດຖະບານລາວເຮົາ welcome ເອົາແບບໄປຕ້ອນຮັບແບບ VIP. ແມ່ນ ເລື່ອງອາຫານການຢູ່ການກິນ ອີ່ມໜຳສຳລານ. ແມ່ນ ທີ່ຢູ່ພັກເຊົາເນາະ ເພິ່ນໃຫ້ຄວາມສະດວກ ອັນນີ້ແມ່ນຖືວ່າເພິ່ນໃຫ້ການຕ້ອນຮັບເປັນຢ່າງດີ. ແຕ່ວ່າສິ່ງສຳຄັນກໍຄືຄົນຢູ່ທາງນີ້ ຖ້າຫາກວ່າຜູ້ໃດເຫັນຄລິບຂອງພວກເຮົາແລ້ວທີ່ເອົາອອກໄປເນາະ ອັນນີ້ກໍແມ່ນເລື່ອງລາວຕົວຢ່າງ ເຮົາກໍບອກຕໍ່ໆກັນວ່າ ກ່ອນທີ່ເຮົາຈະຖືກຈັບ ຫຼືວ່າໃນຊ່ວງທີ່ເຮົາລໍຖ້າຢູ່ທີ່ສູນກັກຕົວນຳເຈົ້າໜ້າທີ່ໄອສ໌ ກ່ອນຈະຖືກສົ່ງໄປຍັງເມືອງລາວນັ້ນເນາະ ໂທໃຫ້ພີ່ໃຫ້ນ້ອງເອົາເຄື່ອງມາໃຫ້ ເຄື່ອງໃຊ້ເອົາທີ່ຈຳເປັນ ຂອງມີຄ່າປະເພດແກ້ວແຫວນເງິນຄຳເນາະ ຂອງທີ່ມີຄ່າບໍ່ຄວນເອົາໄປ ໄປ ກະເປົາລາຄາແພງໆ ກໍບໍ່ຄວນເອົາໄປເນາະ. ແລ້ວກໍເງິນນີ້ ແນະນຳວ່າໃຫ້ຖືໄປແຕ່ 100 ດຽວກໍພໍລະເນາະ. ແມ່ນ ສ່ວນຫຼາຍເຮົາກໍຖືພໍຊື້ຢູ່ຊື້ກິນເນາະ 100 200 ຕິດໂຕໄປ. ແມ່ນ. ຄັນແມ່ນວ່າເງິນເບິດ ເຂົາເຈົ້າກໍ transfer ເຂົ້າໄປຄອດຢູ່ໃນຕອນເຮົາໄປຢູ່ກັກຂັງຢູ່ detention center ຢູ່ສະຫະລັດອາເມລິກາເນາະ. ບັດໄປເຖິງລາວ ເຮົາຮູ້ວ່າເຈົ້າພວກ deportee ໄປຮອດລາວນະ ເຂົາເຈົ້າວ່າ ເຮົາຮູ້ຍິນແບບຄ້າຍໆ ແບບວ່າບາງຄົນ ສ່ວນຫຼາຍເຂົາເຈົ້າວ່າບໍ່ມີເຄື່ອງເລີຍ. ແມ່ນ. ເກີບກໍບໍ່ມີວ່າຊັ້ນ. ອັນນີ້ເຮົາກໍເລີຍນຶກພາບອອກ ໂອ້ ມັນຈະເປັນແບບນີ້ເນາະ ແບບນຸ່ງເຄື່ອງແບບຄົນຄຸກເນາະ. ແມ່ນ. ຈາກອາເມລິກາໄປຮອດລາວ ເພາະສະນັ້ນເຂົາເຈົ້າບໍ່ມີເຄື່ອງ ບໍ່ມີເກີບ. ແມ່ນ. ເພາະ ຫຼາຍຄົນໄດ້ແຕ່ເຄື່ອງຄາຄີງ. ແມ່ນ ເຄື່ອງຄາຄີງເນາະ. ເຮົາກໍຄິດວ່າເຮົາເອົາເຄື່ອງໃສ່ແບັກແພັກໄປນຳວ່າໄດ້ຫັ້ນນະ. ແຕ່ສ່ວນຫຼາຍ ແຕ່ເຮົາເຫັນອັນນ່າ ຫຼາຍໆ ຫຼາຍໆຄົນທີ່ເຂົາເຈົ້າໄປຊື້ເຄື່ອງຈັດເປັນ care package ນະ ເປັນແບັກແພັກ ເປັນແຕ່ລະ ຄືວ່າເປັນຊຸດ ຄືວ່າ 64 ຄົນ ເຂົາເຈົ້າກໍຊື້ 64 ແບັກແພັກ ເຂົາເຈົ້າຈັດເຄື່ອງນ້ຳໃນອາຫານການກິນ ທີ່ເຂົາເຈົ້າຊັບພອດຢູ່ລາວເນາະ. ເຂົາເຈົ້າກໍມີອົງການທີ່ເຂົາເຈົ້າມາຊ່ອຍຄົນລາວເຮົາ. ອົງການນີ້ເຂົາເຈົ້າກໍເຄີຍເປັນ deportee ຄືກັນ. ແມ່ນ. ເພາະສະນັ້ນເຂົາເຈົ້າຮູ້ວ່າມັນຍັງເກີດຫຍັງຂຶ້ນຢູ່ໃນຕອນທີ່ເຂົາເຈົ້າມາ. ແມ່ນ. ເຂົາເຈົ້າກໍເລີຍມີນ້ຳໃຈມາຊ່ອຍ ມັນກໍດີເນາະ. ແມ່ນ ອັນນີ້ເຮົາກໍເບິ່ງໄວ້ເປັນບົດຮຽນເດີພີ່ນ້ອງ. ຖ້າຫາກວ່າສະມາຊິກຄອບຄົວຄົນໃດທີ່ຖືກເຈົ້າໜ້າທີ່ ICE ກັກຕົວ ຫຼືວ່າຢູ່ໃນຊ່ວງທີ່ລໍຖ້າຖືກສົ່ງຕົວເມືອຍັງປະເທດລາວ ອັນນີ້ແມ່ນແນະນຳວ່າ ຂອງມີຄ່າ ແລ້ວກໍເງິນເນາະ. ອັນນີ້ບໍ່ ເງິນນີ້ກໍຄວນເອົາໄປ 100 ດຽວພໍ ແລະຂອງມີຄ່ານີ້ບໍ່ຄວນເອົາໄປເລີຍເນາະ. ສິ່ງສຳຄັນແມ່ນ ຖ້າຫາກວ່າເຮົາມີໂລກປະຈຳຕົວ ອັນນັ້ນແມ່ນຢາ ອັນນີ້ແມ່ນຂອງສຳຄັນ. ເວລາເຮົາຂຽນໃສ່ຖົງ ແລ້ວເຮົາກໍຕ້ອງຂຽນຊື່ ທີ່ຢູ່ ເບີໂທ ຕິດໃສ່ຖົງເຮົາ ໃຫ້ມັນຈະແຈ້ງແບບເປັນລະອຽດວ່າຊັ້ນຊະເນາະ. ເພື່ອຫຍັງ? ເພື່ອງ່າຍຕໍ່ເຈົ້າໜ້າທີ່ທີ່ເຂົາເຈົ້າຈະເອົາມາໃຫ້ເຮົາ ໃຫ້ຮູ້ວ່າມັນແມ່ນຂອງໃຜ ຂອງຜູ້ໃດ. ບາງເທື່ອແມ່ນຢູ່ວ່າເຮົາເອົາໄປນຳ ແຕ່ວ່າເວລາຄົນທີ່ຖືກຈັບໄປເນາະ ແນວຄິດເຮົານີ້ນະ ມັນບໍ່ຢູ່ກັບເນື້ອກັບໂຕ. ຖືວ່າຈິດໃຈເຮົານີ້ນະ ມັນລ່ອງລອຍ ມັນຄິດຫຼາຍ ເຮັດໃຫ້ເຮົາຂາດສະຕິ. ເອົາ ເວົ້າງ່າຍໆ ອີກເລື່ອງ ເຮົາກໍບໍ່ເຄີຍນະ travel ນະ ບໍ່ເຄີຍເດີນທາງເນາະ. ແມ່ນ. ເຮົາກໍບໍ່ຮູ້ວ່າອັນໃດເປັນອັນໃດ. ແມ່ນ. ອັນນີ້ເຮົານຶກພາບຊື່ໆເດ້. ແມ່ນ. ສຳລັບເຮົາໄປ ສຳລັບຄົນໄປເລື້ອຍແລ້ວເຂົາເຈົ້າຮູ້ ສຳລັບຄັ້ງແລກນີ້ ເຮົາບໍ່ຮູ້ວ່າຊິໄປເຮັດແນວໃດແມ່ນບໍ່? ແມ່ນ. ເຂົາເຈົ້າ ໄປທາງນີ້ກໍໄປທາງນີ້ ໄປຕໍ່ຍົນກໍໄປຕໍ່ຍົນ. ແມ່ນແລ້ວ. ມັນສັບສົນ. ແມ່ນໆ ເນາະ ອັນນີ້ແມ່ນຝາກໄວ້ເນາະ. ໂອເຄ ອັນນີ້ກໍແມ່ນອີກເລື່ອງລາວໜຶ່ງທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງ. ຖ້າຫາກວ່າມີຫຍັງປ່ຽນແປງ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງອີກເນາະ. ຖ້າຫາກວ່າພີ່ນ້ອງຄົນໃດທີ່ກັບໄປລາວແລ້ວບໍ່ມີພີ່ມີນ້ອງ ອັນນີ້ກໍບໍ່ຕ້ອງເປັນຫ່ວງ. ພໍ້ກັນໃໝ່ຄລິບໜ້າ ເຮົາມີຄລິບດີໆທີ່ຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ສຳລັບຄົນໃດທີ່ບໍ່ມີຍາດຕິພີ່ນ້ອງແລ້ວຖືກສົ່ງເມືອຍັງປະເທດລາວນັ້ນ ຄວນເຮັດແບບໃດເນາະພີ່ນ້ອງ. ແລ້ວມັນມີຂ່າວດີຫຍັງສຳລັບຄົນຈຳພວກນີ້? ພໍ້ກັນໃໝ່ຄລິບໜ້າ. ບາຍບາຍ.